ນີ້ ນ້ອງຊື່ນາງເອມມີ ໃນວັນທີ 19 ເດືອນ 3 ປີ 2026 ຫຼານເອງໄດ້ມາຮ່ວມງານເຊັນເຮືອນຂອງທ້າວພອນ ແລະ ນາງຖາວອນ ໄດ້ມາຖ່າຍຮູບພາບ ຫຼື ຄລິບວິດີໂອ ແລະ ໄດ້ໃຊ້ຖ້ອຍຄຳທີ່ບໍ່ເໝາະສົມລົງໂຊຊຽວ ດ້ວຍຄວາມຮູ້ບໍ່ເຖິງການ ແລະ ບໍ່ເຂົ້າໃຈກ່ຽວກັບຮີດຄອງປະເພນີຂອງເຜົ່າໄທດຳ. ດັ່ງນັ້ນ ຫຼານເອງກໍບໍ່ໄດ້ນິ່ງນອນໃຈ ຈຶ່ງໄດ້ອອກມາຂໍໂທດນຳຄອບຄົວຂອງອ້າຍພອນ ແລະ ຂໍໂທດມາຍັງສະມາຄົມໄທດຳ ແລະ ເຜົ່າໄທດຳໝົດທຸກຄົນ. ຂໍໃຫ້ທາງເຜົ່າໄທດຳ ແລະ ສັງຄົມໃຫ້ອະໄພ ໃຫ້ຫຼານເອງໄດ້ນຳໄປປັບປຸງແກ້ໄຂ ແລະ ຂໍວິງວອນຊາວໂຊຊຽວຢຸດ ຫຼໍ່ລ້ຽງ ແລະ ແຊ ຫຼື ເຜີຍແຜ່ຄລິບວິດີໂອດັ່ງກ່າວດ້ວຍ. ຂໍຂອບໃຈ ແລ້ວກະຂໍໂທດເຈົ້າຂອງງານຫຼາຍໆເນາະ ອ້າຍພອນ ແລ້ວກະເອື້ອຍວອນຫຼາຍໆເນາະ. ໂອເຄ ໂອເຄ ຂ້າພະເຈົ້າເນາະ ຂໍອະນຸຍາດ ຂ້າພະເຈົ້າກໍໃນນາມເປັນເຈົ້າຂອງເຮືອນເນາະ ເຈົ້າຂອງງານນັ້ນແຫຼະ ແລ້ວກໍໄດ້ຈັດງານເຊັນເຮືອນມື້ວັນທີ 19 ເດືອນ 3 ນ້ອງແອນນີ້ ໃນນາມນ້ອງແອນນີ້ກໍມາເປັນໝູ່ຂອງຫຼານສາວ ໄດ້ມາຮ່ວມງານ ແລ້ວກໍມາຖ່າຍຮູບ ແລ້ວກໍເວົ້າຈາແນວທີ່ບໍ່ເໝາະສົມໃນກັບງານຂອງຂ້າພະເຈົ້າເນາະ. ແລ້ວຂ້າພະເຈົ້າກໍເຫັນຄລິບ ແຕ່ມື້ງານກໍບໍ່ໄດ້ເຫັນແຫຼະ ຫາກກໍມາເຫັນຊ່ວງຫຼັງໆ ມີອັນນັ້ນມາ ແລ້ວວັນນີ້ກໍເກີດເປັນການໃຈຮ້າຍໃຈຮ້ອນ ແລ້ວກໍເຫຼືອໃຈແຮງເນາະ ວ່າງານມຸງຄຸນຄືມີແນວບໍ່ດີເຂົ້າມາ ແລ້ວວັນນີ້ກໍເລີຍວ່າມາໂພສໂຊຊຽວ. ຫຼັງຈາກໂພສໄປ ກໍວັນນີ້ມັນກໍຈະມີກຸ່ມສັງຄົມ ຫຼືວ່າກຸ່ມພໍ່ແມ່ພີ່ນ້ອງໄທດຳເຮົານີ້ແຫຼະ ມາລຸມມາດ່າອັນນ້ອງແອນນີ້ເຂົາ. ໃນເມື່ອເປັນແບບນີ້ແລ້ວ ນ້ອງແອນນີ້ກໍເລີຍວ່າໄດ້ມາຂໍໂທດ ແລ້ວກໍມາໂອ້ລົມກັນ ແລ້ວດຽວນີ້ກໍຖືວ່າຕົກລົງປົງໃຈ ຫຼືວ່າເຂົ້າໃຈກັນແລ້ວ ແລ້ວກໍຂໍໃຫ້ທາງອັນນ່າສັງຄົມບໍ ຫຼືວ່າພໍ່ແມ່ພີ່ນ້ອງໂຊຊຽວ ໃຫ້ຢຸດແຊ ຢຸດໂພສ ຢຸດໂຈມຕີນ້ອງເຂົາ ເພາະວ່າໄດ້ຜິດພາດໄປແລ້ວ. ການຜິດພາດມັນກໍ ແຕ່ລະຄົນມັນກໍມີຫັ້ນແຫຼະ ແຕ່ໃນເມື່ອເພິ່ນຍອມຮັບຜິດ ມາຂໍໂທດ ມາອັນສຳນຶກຜິດ ປົວແປງຮີດຄອງໃຫ້ທາງຄອບຄົວຂອງເຮົາແລ້ວ ກໍຂໍໃຫ້ທາງອັນໂຊຊຽວໃຫ້ໂອກາດ ແລະ ອະໄພໃຫ້ນ້ອງເຂົາ. ແອນນີ້ກໍຕໍ່ນີ້ໄປເນາະ ກໍສຳນຶກຜິດແລ້ວກໍປັບປຸງປ່ຽນແປງເນາະ ກໍໃຫ້ມັນເປັນບົດຮຽນອັນຍິ່ງໃຫຍ່ຫັ້ນແຫຼະ ໃຫ້ມັນເປັນບົດຮຽນໃຫ້ແກ່ນ້ອງໆ ຫຼືວ່າສັງຄົມຕໍ່ໆໄປ. ເອົາ ທາງອັນຄອບຄົວຈະເວົ້າຫຍັງກັບນ້ອງຕື່ມໜ້ອຍໜຶ່ງ ແລ້ວກໍອີກເທື່ອໜຶ່ງທີ່ວ່າໄດ້ໃຈຮ້ອນໃຈຮ້າຍໂພສອັນນ່າໄປ ກໍໄດ້ແຕະຕ້ອງເຖິງຄອບຄົວ ຫຼືວ່າພໍ່ແມ່ນ້ອງແອນນີ້ນີ້ ກໍຂໍໂທດເຊິ່ງກັນແລະກັນຫັ້ນແຫຼະ. ໂດຍ ກໍຕັ້ງມັນເກີດໄປແລ້ວ ດຽວນີ້ມັນກໍຖືວ່າເຄຍກັນ ປົງລົງ ແມ່ນປົງໃຈກັນແລ້ວເນາະ ຖືວ່າກໍໂອເຄ ແນວໃດກໍຂໍໃຫ້ອະໄພໃຫ້ກັນແລ້ວ ຮັບໂທດແລ້ວກໍຂໍອະໄພ ອະໄພໃຫ້. ອ້າຍເດ້ ມີຫຍັງເວົ້າບໍ່? ມີແຄ່ສູດ ແອນນີ້ໄດ້ອອກມາຂໍໂທດເນາະ ເຈົ້າຂອງເຮືອນ ແລ້ວກະເຜົ່າໄທດຳເນາະ ຂໍໂທດຫຼາຍໆທີ່ກະທຳລົງໄປ ແລ້ວກໍໄດ້ມາແກ້ ເຂົາເຈົ້າເອີ້ນວ່າຜີເຮືອນເນາະ ຂ້ອຍກະໄດ້ມາເຮັດຕາມທີ່ລາວຂໍເນາະ ແລ້ວກໍຕ້ອງຂໍໂທດລາວຫຼາຍໆເນາະ ກະໄດ້ມາເຮັດຕາມທີ່ລາວອັນນັ້ນລະເດີ.